ໂດຍ ຖ້າຜູ້ບ່າວມານະ ຖ້າເບິ່ງ ຕາມເບິ່ງນີ້ ຖ້າຜູ້ບ່າວມາ ຜູ້ໃດຊິເວົ້າເນາະ. ຄັນຜູ້ບ່າວບໍ່ມານີ້ ຄືຊິບໍ່ເວົ້າດອກມື້ນີ້ ເບິ່ງຊົງລະ. ນາງຕົວມາແຕ່ບ້ານໃດລະ ບໍ່ນ້ອຍ? ມາແຕ່ບ້ານໃດລະ? ລຸງຈົນເມື່ອຍຖາມ. ເອົາໃຫ້ເວົ້ານຳໃຫ້ໄດ້ມື້ນີ້ ເອົາ ບໍ່ເວົ້ານຳບໍ່ຍອມຂ້ອຍກະເອົາ ໂຕເວົ້ານຳເຮົາກໍບໍ່ຍອມກັນແຫຼະ ເຮົາກໍໄດ້. ເພິ່ນໄປໃສ? ເພິ່ນໄປໄຮ່ບໍ່ເຮີ້ຍນະ? ໄປສີດຢາມັນ. ໄປສີດຢາມັນ. ມັນ ເພິ່ນຮັບຈ້າງບໍ່ ຫຼືມັນເພິ່ນເອງ? ບ້ານສະມຸນ. ມາເດີ ກິນເຂົ້າເດີ. ຍິ້ມເປີຍເປີຍຢູ່ ອາລົມດີແລ້ວເນາະ ຂຶ້ນເຮືອນໃໝ່ມື້ນີ້ເນາະ. ຍັງບໍ່ໄດ້ແຕ່ງຕົວງາມສ່ຳໃດຫັ້ນນະ ເບິ່ງນີ້. ໂດຍ ອາບນ້ຳໄດ້ຍັງບຸນີ້ນະ ເນາະແມ່ໄກ່ ແມ່ໄກ່. ໄດ້ມາແຕ່ທາງໃດນີ້ນະ ອັນຜູ້ສົ່ງຂາວໆນີ້ ຮະ ວະ ນ້ອງສາວແມ່ໄກ່ບໍ່? ບໍ່ແມ່ນໄກ່? ບໍ່ແມ່ນ. ບໍ່ແມ່ນບໍ່? ໃຜຊະ ໃຜຊະ? ບໍ່ແມ່ນໄກ່? ຮະ? ສະບາຍດີເດີລູກຫຼານເດີ. ອາບເດີ ນ້ຳມາເດີ. ໂອ້ຍ ຄົນແຮງແຫຼ້ ບັດແຮງບໍ່ອາບນ້ຳ ບັດນີ້ເບິ່ງແດ່ ເອື້ອຍລາວຂາວໆ ກໍຍັງ ລາວຍັງອັນນີ້. ເອົ້າ ອັນນີ້ແຮງເຕັກບັດນີ້. ເອົ້າ ນຶກວ່ານຸກເຂົ້າ. ໂອ້ ນຶກວ່ານຸກເຂົ້າ ພີ່ນ້ອງເອີຍເນາະ. ນຶກວ່ານຸກເຂົ້າວ່ະ. ດຽວພີ່ນ້ອງແດ່. ໂອ້ຍ ໂດຍ ເອົາ ສະບາຍດີເດີແມ່ໄກ່ເດີ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີຍາມເຊົ້າ. ສະບາຍດີອີ່ຫຼ້າ. ຟັງພາສາລາວຮູ້ເລື່ອງບໍ່ນາງ? ບໍ່ນ້ອຍ ບໍ່ນ້ອຍ. ລາວເວົ້າລາວຮູ້ ຟັງລາວຮູ້ບໍ່? ເປັນ. ຟັງເປັນບໍ່? ເປັນ. ເປັນຄືບໍ່ປາກຊັ້ນນະ. ແມ່ ລູກໃພ້ບໍ່ນີ້ນະ? ລູກໃພ້ ຜູ້ສາວສຸກີບໍ່? ປ້າ ເປີດໂຕຜູ້ສາວເລີຍບັດນີ້. ຮະ? ລຸງເວົ້າ ຮູ້ບໍ່? ຮູ້ບໍ່? ນາງຮູ້ຢູ່ບໍ່? ຮູ້ແຫຼະເນາະ ຄົນລາວຊິຮູ້ພາສາລາວເນາະ ລອຍເນາະ. ຍິ້ມເປີຍໆຢູ່ພີ່ນ້ອງເອີຍ. ໃສຜູ້ບ່າວ ໃສຜູ້ບ່າວນະ? ຜູ້ບ່າວຍັງນອນຢູ່. ຕາຍແລ້ວ. ໂດຍ ເຝົ້າ ເຝົ້າໂຮງງານ. ຜູ້ບ່າວເຝົ້າໂຮງງານ ໃຫ້ຜູ້ສາວມາຊ່ອຍປ້າແພັກເຂົ້າກ່ອງ. ເຈົ້າຂອງເຮືອນຕັ້ງບໍ່ໄດ້ເລື່ອງໄດ້ລາວອີ່ຫຍັງດອກ. ໂອ້ຍ ຍັງບໍ່ທັນໄດ້ເຮັດຫຍັງຢູ່ເຈົ້າຂອງເຮືອນ. ໂພດດີລໍ. ຂ້ອຍບໍ່ໄດ້ເວົ້າເຈົ້າ ຂ້ອຍບໍ່ໄດ້ເວົ້າເຈົ້າ. ເອົ້າ ຮ້ອນໂຕຊະເດ້ ຄົນເຮົາບໍ່ເຮັດຫຍັງມັນຮ້ອນໂຕເນາະ ແມ່ໄກ່ເນາະ. ຄົນ ໂອ້ ຢູ່ພຸ້ນບໍ່ຊະ. ໂອ້ ແຫຼ້ໆ ຈຳບໍ່ໄດ້ ເມື່ອກີ້ນີ້ດຳໂພດ. ອາບເດີນ້ຳນະເດີ. ຄົນແຮງແຫຼ້ແຮງດຳ. ໂອ້ ຂ້ອຍຕື່ນ ຂ້ອຍກໍອາບນ້ຳເລີຍເດີ. ໂດຍ ປ້າ ມາເບິ່ງຜູ້ທາງອາວຸໂສທາງນີ້ບາດນີ້. ໂດຍ ສະບາຍດີເດີແມ່ເດີ ສະບາຍດີຍາມເຊົ້າໆ ສະບາຍດີ. ປ້າ ພໍ່ ຍັງມີຫຍ້ຳຢູ່ບໍ່ແຂ້ວນະ? ຍັງມີຫຍ້ຳຢູ່ບໍ່? ໄດ້ຢູ່ບໍ່? ໂອ້ ໂດຍ ຍັງໄດ້ຢູ່ເນາະ. ຍັງໄດ້ຢູ່ເນາະພໍ່ເນາະ. ໂອ້ຍ ເອົາຫຍັງມາແກ້ມກໍເອົາ ບໍ່ເອົາ ເອົາໜັງມັນຊ້ຳພຸ້ນນະພີ່ນ້ອງເອີຍ. ໃຫ້ໜັງ ໜັງລະມັນ ຜູ້ເຖົ້າກໍບໍ່ຕ້ອງ ປົກກະຕິຕ້ອງກິນພວກເຄື່ອງໃນພວກຫຍັງຕິພໍ່ຕູ້ແຕ່ເກົ່າ. ອັນນີ້ເອົາໜັງມາແກ້ມນີ້ກໍຂະມັງນະເຮົາໄດ໋ເນາະ. ຮະ? ໄດ້ບໍ່ໂຕນີ້ ຂໍລອງ. ຄັນຜ່ານໂຕນີ້ນີ້ຄືຜ່ານເລີຍເນາະ. ໂຕອື່ນນີ້ບໍ່ຕ້ອງຫ່ວງເລີຍ. ໂດຍ ຈ້າ ຈ້າ. ເພິ່ນຊື້ມາຈັກໂລແຫຼະ ອັນຊີ້ນພໍ່? ຮະ? 10 ໂລ. ອໍ 5 ໂລ ເຖິງໄດ້ 5 ໂລ ຊີ້ນ 10 ໂລຕິ. ບອກຄົນຫຼາຍຢູ່ບໍ່? ເຂົາບໍ່ມາຄາວຽກຫຼາຍ ບໍ່ໄດ້ມາດອກຍາມນີ້ ຄືຊິບໍ່ຄົບດອກຄົນ. ເອີ ຄາວຽກຫຼາຍເຂົາເຮັດ. ໂດຍ ເຫັນວ່າຄັນວ່າຄົນມາ ຄັນວ່າບອກຫຼາຍກໍຕຽມໄວ້ກ່ອນຫັ້ນແຫຼະ ເຜື່ອໄວ້. ແມ່ນແຫຼະ. ປຸ້ນແດ່. ຮະ? ເອົາເຂົ້າປຸ້ນນຳແດ່. ໂດຍ ໂດຍ ເອີ ໄດ້ ເອີ ຫົວໜ້າໃຫ້ເບິ່ງເໜືອວ່າ ແມ່ເຈົ້າແມ່ ເອີ ອັນນາມາມູນໄດ້ ໝໍດູຈູນຍັງຢ່າງເນາະ ເອົານັ້ນເຈະໄປລົງກັນ. ໄດ້ເລີຍ ຂອບໃຈຢູ່ນີ້ເນາະ. ອ້າວ ຊິໄປໃສຕູ້ນະ? ນັກເກືອຈານເນາະ. ແລ້ວຊິໄປໃສແມ່ນະ? ເປົ້າ ນັ້ນແຫຼະ ນ້ອງເປົ້າ ອັນນັ້ນໂລຍ ເປົ້າ ໄປໃສ? ໄປຫາອາຍະບໍ່ນະ? ຊິໄປຫາອາຍະ ຂຶ້ນເຮືອນລູກຫຼານກ່ອນກວ່າ ຈັ່ງໄປກໍໄດ້. ກິນແລ້ວເດ້ ອີ່ມແລ້ວ. ອີ່ມແລ້ວຊິໄປຕໍ່ບັດນີ້ນະ. ໄປເລີຍນະ. ໂອ້ ເນາະ ຂອບໃຈລູກຫຼານ. ໂດຍ ຄວາມຮັກນີ້ບໍ່ເຄີຍປານີໃຜເລີຍ. ຢູ່ດີມີແຮງ. ຊິຍ່າງໄປບໍ່ພໍ່? ເຮົາກໍໄປແລ້ວລ່ຳລວຍ. ບໍ່ພໍ່ ຍ່າງໄປບໍ່ນະ? ຮະ? ຊິຍ່າງໄປບໍ່? ບໍ່ ລົດເດ້ນັ້ນ. ອໍ ຄັນນັ້ນເນາະ. ເອີ ໂດຍ ໂດຍ. ມາທາງພີ້ບາດທີນີ້. ເອົາ ສະບາຍດີເດີ ທາງນີ້ເດີ. ໂດຍ ໂດຍ ປໍ ກິນຄາຂຽງເລີຍ. ເພິ່ນກຳລັງອັນວ່າຕຽມນີ້ພີ່ນ້ອງເອີຍ. ນ້ອຍ ອີຫຼ້າຊື່ຫຍັງນາງ? ບໍ່ນາງ ຊື່ຫຍັງຕົວນະ? ບໍ່ ຮະ? ແລ້ວວ່າຊື່ຫຍັງເກາະ? ໂອ້ຍ ຊິມາເປັນໄພ້ເຮືອນນີ້ ມັນຕ້ອງໄດ້ເຂົ້າກ້ອງແດ່ນ້ອງເອີຍ ຊິບອກໃຫ້. ເອີ ໂດຍ ຢ່າບອກໄດ້ວ່າຢ້ານນະເຮີ້ຍ. ບໍ່ແມ່ນແນວຢ້ານໄດ໋ນີ້ໄດ໋. ບໍ່ຢ້ານ. ບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານ ຫັ້ນບໍ່ຢາກປາກ ບໍ່ຄ່ອຍປາກປານໃດ. ປາກໄປລຸງ. ເອີ ໂດຍ ຖ້າຜູ້ບ່າວມານະ ຖ້າເບິ່ງ ຕາມເບິ່ງນີ້ ຖ້າຜູ້ບ່າວມາ ຜູ້ໃດຊິເວົ້າເນາະ. ຄັນຜູ້ບ່າວບໍ່ມານີ້ ຄືຊິບໍ່ເວົ້າດອກມື້ນີ້ ເບິ່ງຊົງລະ. ນາງຕົວມາແຕ່ບ້ານໃດລະ? ບໍ່ນ້ອຍ ມາແຕ່ບ້ານໃດລະ? ລຸງຈົນເມື່ອຍຖາມ. ເອີ ເອົາໃຫ້ເວົ້ານຳໃຫ້ໄດ້ມື້ນີ້. ເອົາ ບໍ່ເວົ້ານຳບໍ່ຍອມຂ້ອຍກະເອົາ ໂຕເວົ້ານຳເຮົາກໍບໍ່ຍອມກັນແຫຼະ ເຮົາກໍໄດ້. ເພິ່ນໄປໃສ? ເພິ່ນໄປໄຮ່ບໍ່ເຮີ້ຍນະ? ໄປສີດຢາມັນ. ໄປສີດຢາມັນ. ເອີ ມັນ ເພິ່ນຮັບຈ້າງບໍ່ ຫຼືມັນເພິ່ນເອງ? ມາເດີ ກິນເຂົ້າເດີ. ແລ້ວພີ່ນ້ອງເອີຍ ເອົາໄດ້ພໍ່ໄກ່ໄດ້ ເອົາໃຫ້ອີ່ມໄດ້ ເອົາໄປອີ່ມເດີ ຂຸດບໍ່ປາພຸ້ນໄດ້ເຮົານະ. ກິນອີ່ມກ່ອນຍັງໄປ. ເອີ ບໍ່ປາຂ້ອຍຍັງບໍ່ທັນໄດ້ແລ້ວເດ້ ບໍ່ປາຂ້ອຍຫາ ຍັງມີວຽກຢູ່ເດ້ເຮົານະ. ມາຊື່ໆ ບາດນີ້. ປາ ນ້ຳບໍ່ອາບ ໂພດໂພອີ່ດອກ. ເວົ້າຫຼາຍສັງ ເຕັງກໍເວົ້າຄວາມຈິງ ໂຕບໍ່ອາບນ້ຳ ເຮັດຈັ່ງວ່າອາບນ້ຳບໍ່ຊະ? ໂຕບໍ່ອາບນ້ຳບໍ່ນີ້? ນ້ຳກໍບໍ່ອາບ ຕາຍແລ້ວ. ປໍ ບີຜົມເປີ້ຍ ຫາແຕ່ມັນໃຊ້ນັ້ນນະ. ໄປຊື້ເບ. ເອີ ເອົາ ສະບາຍດີເດີ. ສະບາຍດີ. ເລີກກັນຈັກໂມງມື້ຄືນນີ້? ເລີກປະມານ 12 ໂມງນັ້ນແຫຼະ. 12 ໂມງ. ແມ່ນ. ເອີ ໂດຍ ທາງນີ້ເພິ່ນເຮັດຫຍັງກິນຊັ້ນນະ? ໂອ້ຍ ເພິ່ນແຕ່ງຫຍັງທາງນີ້ນະ? ແມ່ແສງ ເຈົ້າຊີມເບິ່ງຫຍັງນີ້? ຊີມຈັກໜ້ອຍກ່ອນ ຊີມໃຫ້ມັນພົດກ່ອນ ໃຫ້ມັນພົດກ່ອນເນາະ. ອັນນີ້ເອີ້ນວ່າຫຍັງເກາະ? ເສັ້ນລ່ອນ ຂົ້ວເສັ້ນລ່ອນ. ໂດຍ. ເອົາໃສ່ລົງໄປຫຼາຍໆ ນ້ຳມັນຫອຍນະ ເອົາລົງໃສ່ເບິດເລີຍ. ເອົາໃສ່ຫຼາຍໂລດ ໃສ່ເບິດຂວດເລີຍ. ເທລົງໄປ ເທລົງໄປໂລດ ຖອງໄປໂລດ. ຢ້ານເຄັມ. ໂອ້ ບໍ່ເຄັມ. ເຈົ້າໃສ່ຫຍັງແດ່? ເກືອເຈົ້າໃສ່ນະ? ໃສ່ໝົດແຫຼະ. ເກືອບໍ່ໄດ້ໃສ່ຫຼາຍແລ້ວຫວາ? ບໍ່ ໜ້ອຍດຽວ. ໃສ່ນີ້ແຫຼະ ໃສ່ນີ້ ໃສ່ນີ້ລົງໄປໂລດ. ໃສ່ລົງໄປ ໃສ່ລົງໄປເລີຍ ເທລົງໂລດ ຖອງລົງໂລດ. ເອົາລົງຕ່ຳໆກ່ອນໜ້ອຍໜຶ່ງ. ພໍບໍ່? ເອົາອີກ. ຢ້ານບໍ່ເຄັມ ບໍ່ແມ່ນ ບໍ່ເຄັມ ບໍ່ເຄັມ ບໍ່ເຄັມ. ໂດຍ. ພໍເນາະ. ໂດຍ ພໍ ພໍ. ຈາງ ຈັກໜ້ອຍກໍໃສ່ອີກ. ອັນວ່າເອົານ້ຳດຳໆນຳແມ່ແສງໃສ່ ໂຕນີ້ ໂຕນີ້ ໂຕນີ້. ບໍ່ແມ່ນ ບໍ່ແມ່ນ ໂຕນີ້ ນັ້ນແຫຼະ. ໃສ່ໃຫ້ສີມັນງາມ. ເອົາໃສ່ຫຼາຍເຕີບໂລດ. ເຮົາໃສ່ແລ້ວເມື່ອກີ້ນີ້. ໂອ້ຍ ໃສ່ຍັງ ສີມັນຍັງບໍ່ງາມ. ບໍ່ແມ່ນ ມັນຫວານນີ້ຊິບໍ່ເຄັມດອກນີ້. ພໍ ພໍເນາະ. ພໍ. ດຽວຄົນໃໝ່ດູ ຄົນໃໝ່ດູບັດນີ້. ໂຕນີ້ເດ້. ຢ່າຟ້າວໃສ່ກໍໄດ້ ຟ້າວໃສ່ກໍໄດ້. ຄົນໃຫ້ນ້ຳສີມັນ ໄດ້ແລ້ວ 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 ໄດ້ແລ້ວ. ເວລາສຶກມັນສຶກເສັ້ນລ່ອນ ເສັ້ນລ່ອນມັນຈະສີ ນີ້ມັນຈະງາມແດ່. ໃຫ້ມັນສີມັນງາມ. ໂດຍ. ເພິ່ນໃສ່ຫຍັງນີ້ ເຮົາກໍບໍ່ໄດ້ຮູ້ເລີຍວ່າເຮັດແບບບ້ານເຮົາບໍ່. ເພິ່ນເອີ້ນວ່າແກງຫຼືຂົ້ວ? ຂົ້ວກ່ອນ. ຂົ້ວເສັ້ນລ່ອນເນາະ. ໂອ້ຍ ຢ້ານຜິດສູດຢູ່ເດີ. ແກງນີ້ກ່ອນ. ນັ້ນແຫຼະ ຈະວ່າຂົ້ວແກງກ່ອນແຫຼະ. ອັນນີ້ນີ້ບໍ່ໄດ້ໃສ່ນ້ຳຫຼາຍແລ້ວຫວາ? ບໍ່ ສ່ຳນີ້ແຫຼະນ້ຳ. ສ່ຳນີ້. ຂົ້ວແຊບ ອັນໃຫ້ມັນແຊບ ໃຫ້ມັນຫອມ. ແປ້ງນົວໃສ່ແລ້ວ ແປ້ງນົວ. ໃສ່ໝົດແລ້ວ. ນ້ຳຕານໃສ່ແລ້ວ. ໃສ່ແລ້ວ. ໃຫ້ລົດຊາດມັນຫວານໆໜ້ອຍໜຶ່ງ ມັນຈັ່ງແຊບ. ກໍບໍ່ຮູ້ວ່າເພິ່ນເຮັດແບບບ້ານເຮົາບໍ່ຫັ້ນນະ. ຮະ? ວ່າໃສ່ແຕ່ກ່ອນແລ້ວ. ຂົ້ວນຳກັນ. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍມາຊິມເບິ່ງ. ຖ້າບໍ່ແຊບມື້ນີ້ນີ້ ຢ່າໂທດໃຜເດີພີ່ນ້ອງເດີ. ຈັກແຊບຈັກບໍ່ແລ້ວ ບໍ່ເຄີຍ ບໍ່ເຄີຍເຮັດກິນ. ບໍ່ ຕ້ອງເຄີຍແຫຼະ ຄົນເຮົາມັນຕ້ອງເຄີຍເຮັດແຫຼະ. ໃສ່ໝາກເຜັດນຳບໍ່ແມ່ແສງ? ໃສ່ແຫຼະ ໝາກເ ຜັດ. ໃສ່ໝາກເຜັດເນາະ. ໃສ່ໝາກເຜັດຂົ້ວ. ຢູ່ບ້ານເຮົາບໍ່ໄດ້ໃສ່ເດ້ໝາກເຜັດເດ້ ໃສ່ແຕ່ກະທຽມ. ໂດຍ ສ່ວນຫຼາຍເຂົາເຈົ້າເຮັດໃຫ້ເດັກນ້ອຍດອກວ່າກິນຢູ່ບ້ານຫັ້ນ. ຈານເອົາໄວ້ ຈານເອົາໄວ້. ໂອ້ ໄປຫຼາຍຄົນແບບນີ້ກໍມ່ວນແລ້ວ ໄປເສຍຫຍ້າໄຮ່. ເສຍຫຍ້າມັນ. ເສຍຫຍ້າມັນບໍ່? ໝາຍຄວາມວ່າແຂ້ວບໍ່ຄ່ອຍດີປານໃດ ກັບມາສອງຮອບຍັງເຫຼືອສ່ຳເກົ່າຄືເກົ່າ. ຍຳບໍ່ໄດ້. ຍຳບໍ່ໄດ້ເນາະພໍ່ເນາະ. ຈ້ະ ຍອມເລີຍ. ພໍ່ ດີຂຶ້ນແລ້ວ ເປັນໄຂ້ດີແລ້ວ. ຄັນໄປສັກຢາແຮ່ງຊິດີໄວກວ່ານີ້. ເອົາລົງມາ ລົງມາ. ວານນີ້ກໍໝົດມື້ ຄືນນີ້ກໍໝົດມື້ ໝົດຄືນ. ໂດຍ. ເຊົ້ານີ້ຊ່ວງໆນະ. ໄດ້ໃຫ້ໄປຈັ່ງໃດ ໄປງ່າຍເດີ. ເອີ ໄດ້ຈະໄຫຼຊະ ໄປຢູ່ແຕ່ມັນລະຫວ່າງ ເຈັບໄປ. ຄືນະ ຊື່ນຈົກຊື່ນເບິ່ງ ນະ ໄປອັນໃຈອັນຈອນຫົວຢ່າງໃດເບິ່ງນະ. ສາຍໄຟດີແລ້ວ ໄລ່ມາແລ້ວບໍ່ສາຍໄຟ? ຈັກອັນນີ້ເດ້ ສາຍນີ້ເດ້ ແຕ່ບໍ່ເຖິງເຮືອນມັນນັ້ນ ຈະໃຫ້ເຂົາຫາໄປພຸ້ນແຫຼະ ຕູ້ນີ້ກໍບໍ່ເຖິງເຮືອນເຂົາ. ບໍ່ ຈັ່ງໃດເຮົາອີກໂທໄວ້ສັກແດ່ ບໍ່ຮູ້ວ່າລາວມັນມາເຫຼືອບໍ່ ບອກໃຫ້ລາວເອົາມາຢູ່. ຕັ້ງແຕ່ເຂົາແລ້ວ ແລ້ວບໍ່ເຮັດຫຍັງ. ຍັງ ເຮົາວ່າຊິໄປສັ່ງແຮ່ສັ່ງຊາຍມາໃຫ້ລາວເທພື້ນເຮືອນກ່ອນ. ບໍ່ ອັນມື້ນີ້ເຂົາໄປສົ່ງວົງກົບບໍ່ ອັນວົງດູບໍ່? ແມ່ນ ເຂົາເຈົ້າບອກວ່າເຂົາຊິເຈົ້າມາສົ່ງຕອນເຊົ້າ. ມື້ວານລາວໄປສົ່ງຢູ່ເມືອງນອງ ລາວວ່າ ກໍເລີຍບໍ່ໄດ້ມາສົ່ງ. ເຂົາເຈົ້າໄປສົ່ງທາງໄກກ່ອນມື້ວານນີ້ ແຕ່ວ່າມື້ວານນີ້ລາວເອົາຂຶ້ນລົດແລ້ວລະ ແຕ່ວ່າບອກວ່າຊິມາສົ່ງຊ່ວງເຊົ້າ ແຕ່ຄືຍັງບໍ່ເຫັນມາຢູ່. ວົງປະຕູນີ້ຈັກວົງ? ທັງເບິດທັງມວນນະ ມັນຕົກຢູ່ 17 ຫຼື 18 ວົງນີ້ແຫຼະ ບານປະຕູແດ່ຫຍັງແດ່ ມັນ ຄາເທົ່າໃດທັງໝົດ? 23 ລ້ານ ວົງກົບ. ໂດຍ ປະຕູ ບານປະຕູໃຫ້ລວມໝົດບໍ່? ລວມໝົດສອງຢ່າງ ບານປະຕູ ວົງກົບ ແລ້ວກໍ ເພາະວົງກົບທາງເຂົ້າມັນ 6 ລ້ານ 6 ລ້ານ. ເອົາອີກແລ້ວພໍ່ໄກ່ ກິນນຳເຂົາຢູ່ ພໍ່ໄກ່ເຈົ້າກໍໄດ້ ກິນຢູ່ບໍ່ນີ້? ກິນຢູ່. 23 ຫຼື 24 ລ້ານນີ້ແຫຼະ ເພາະມັນຕ້ອງເພິ່ນມາກ່ອນວ່າ ເຮົາເບິ່ງບິນມັນເນາະ ເບິ່ງບໍ່ໄດ້ຄັກດອກ ບໍ່ໄດ້ເອົາມານຳ ມັນ 20 ປາຍລ້ານນີ້ແຫຼະ. ຄັກແລ້ວເນາະ ເພິ່ນໄປເສຍຫຍ້າມາພ້ອມພຽງກັນອີກເນາະ. ເພິ່ນກຳລັງແຕ່ງກິນຢູ່ພີ່ນ້ອງເອີຍ. ເອົາ ສະບາຍດີເດີ ທາງນີ້ເດີ. ໂດຍ ມາແມ່ ມາແມ່ ມາຊີມເບິ່ງແມ່. ຮະ ໃຜກໍໄດ້ນະ ມາຊີມເບິ່ງນີ້ແນ່. ຕະດັງ ໂອ້ຍ ບໍ່ມີໃຜຊີມ ດຽວຂ້ອຍຊີມເອງກໍໄດ້ດອກ. ເບິ່ງຄັກແລ້ວ. ເຜັດ. ແອມ ແອມ. ໂດຍ ເອົາ ສະບາຍດີເດີຈານເດີ ສະບາຍດີ. ໂດຍ ໂດຍ. ເຂົ້າປຸ້ນບໍ່? ບໍ່ແມ່ນເຂົ້າປຸ້ນ ເພິ່ນຊິຜັດເສັ້ນລ່ອນ. ຜັດເສັ້ນລ່ອນ. ໂດຍ. ຍັງບໍ່ໄດ້ໃສ່ຂອງປຸງນະ. ໂດຍ ໂດຍ ສະບາຍດີເດີ. ໂອ້ຍ ມີຫຍັງຊະ ໝໍ້ຫຍັງຊະ? ໝໍ້ຕົ້ມເຄື່ອງໃນ. ໂດຍ. ຄົນມາຈັກໂມງອະນີ້? ຈັ່ງວ່າ ຍັງມິດສະໝໍ້ຢູ່. 8 ໂມງບໍ່? ຮະ? ຈັ່ງວ່າ. ຮະ? 2 ໂມງ. 12 ໂມງ. 2 ໂມງ. 2 ໂມງ. 2 ໂມງ ເອົາ 8 ໂມງ. 8 ໂມງ 8 ໂມງ. ກໍຈັ່ງວ່າ ຂ້ອຍກໍບໍ່ຮູ້ຄືກັນວ່າຈະສະຫຼຸບນີ້ເພິ່ນຊິມາຈັກໂມງ. ອັນນີ້ຄືບໍ່ປີ້ນລົງແດ່ ໂຕນີ້ມັນຄືບໍ່ນີ້ຢູ່. ໂອ້ ຊິຜັດເສັ້ນລ່ອນເນາະ. ໝູນີ້ເນາະ. ໝູເນາະ. ໂອ້ ໝູນ້ອຍ. ເອົາ ຂ້ອຍຄິດວ່າເຄື່ອງໃນງົວ ບໍ່ແມ່ນເນາະ. ໂດຍ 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 ໂດຍ. ເຕົ້ມເນາະ. ຕົ້ມ. ຍັງເວົ້າຢູ່ ຕູ້ແມ່ລາວເປີດໂຕສະມາຊິກໃໝ່ເລີຍມື້ນີ້. ຮະ? ນ້ອງລາວບໍ່ເວົ້ານຳຂ້ອຍ ຈັກໄປທາງໃດແຫຼະ ຜູ້ສາວສຸກີ. ສະບາຍດີເດີເອື້ອຍ. ໃກ້ຊິແລ້ວແລ້ວບໍ່ທາງນີ້ນະ? ໃກ້ຊິແລ້ວເລີຍ ປ່ຽນກັນ. ເອົາໃສ່ຊະ ເພິ່ນວ່າເຄື່ອງໃນມັນຢູ່ໃສຊະ? ເຄື່ອງໃນ ຍັງນະ ອັນນີ້ກໍຍັງ ຍັງບໍ່ທັນຊອຍ. ສະບາຍດີ ເດີ ສະບາຍດີ. ລາບ ໂອ້ ຄັກໄດ້ລາບແບບນີ້ເນາະ. ໃຜກໍໄດ້ ໃກ້ຊິແລ້ວ ໃກ້ຊິແລ້ວເນາະ. ລາບຜັກອັນນີ້ໂອເຄຢູ່ ແຊບຢູ່. ໂດຍ ເພຍມັນຢູ່ໃສຊະອ້າຍ ເພຍ? ເພຍບໍ່? ໂດຍ. ຢູ່ໃນກະຈົກ ຈັກກະຈົກຕົວໃດກໍວ່າກະຈົກ. ຕົກ ອໍ ອັນນັ້ນຢູ່ໝໍ້ນະ. ອັນນີ້ກໍແມ່ນແລ້ວນີ້ ນີ້ ອໍ ໂອເຄ ໂອເຄ. ເພິ່ນບໍ່ໄດ້ຂົ້ວວ່າ ເພິ່ນຕຳເລີຍເນາະ. ອໍ ຕຳບັກດິບແບບດິບໆເລີຍນີ້. ເຮົາຕ້ອງໄປຂົ້ວໃໝ່ເນາະ. ມັນຕ້ອງໃຫ້ມັນ າະ. ແມ່ນ ຕ້ອງເອົາຕັກໄປຂົ້ວກ່ອນ ເຮົາຊິໃສ່ລາບ ເຮົາຕ້ອງໄປຂົ້ວກ່ອນ. ຂົ້ວແລ້ວມັນຈັ່ງຫອມອະ ຂົ້ວແລ້ວມັນຈັ່ງແຊບ ມັນຈັ່ງຫອມ. ຄັນບໍ່ຂົ້ວມັນບໍ່ຫອມ. ຄືບໍ່ໄປຊອຍແມ່ນລະ ໃຫ້ເຂົາເຈົ້າໄປຊອຍ. ດຽວເພິ່ນລ້າງມາແລ້ວລະ ດຽວຈະຊອຍໃນນີ້ກໍໄດ້. ເອີ ກໍແລ້ວລະ. ຄົນປະມານ 8 ໂມງເນາະ ທັນຢູ່ດອກເນາະ. ໂດຍ ທັນຢູ່ດອກ ທັນຢູ່ດອກ. ກໍຊິແລ້ວເລີຍ ຍັງເຫຼືອ ໂດຍ ບໍ່ຫຼາຍປານໃດ. ນ້ອງລຽງເພິ່ນໄປໃສ? ຍັງບໍ່ທັນໄດ້ນີ້ຢູ່ ແຕ່ງໂຕຢູ່. ໂດຍ. ຄັກໆ ພີ່ນ້ອງ. ຕ້ອງຫາໝໍ້ໃຫຍ່ມາແລ້ວ ນັ້ນນະ ຕ້ອງລາບໃສ່ໝໍ້ ມັນຈັ່ງຄົນງ່າຍເດ້. ລາບໃສ່ໝໍ້ໃຫຍ່ ໂດຍ ລາບໃສ່ໝໍ້ ໝໍ້ນະ. ຜັກໝຸ່ນຊິຄັກຢູ່ລາບ. ຊອຍຕົວນັ້ນຢູ່ແລ້ວ ໃຫ້ລູກ ໂດຍ ປຸງດ້ວຍໜ້ອຍນີ້. ໂດຍ ໂດຍ ຜັກຊອຍນັ້ນ. ໂດຍ. ຈັກໂມງກໍຜູ້ແຂກ 8 ໂມງບໍ່? ຈັ່ງວ່າ 8 ໂມງກວ່າກໍໄດ້ 8 ໂມງຍ່າງ 9 ໂມງນີ້ກໍໄດ້ ຄັນແລ້ວແຕ່ແຂກຄົນມາ ເລີ່ມແລ້ວແຫຼະ ບໍ່ຍາກດອກ ເອົາແຕ່ຕາມທີ່ຜູ້ເພິ່ນອັນນີ້ແຫຼະ. ຊິຂົ້ວບໍ່ນີ້ ໝາກເຜັດນີ້? ຂົ້ວຢູ່ ຂົ້ວ ຂົ້ວ ຂົ້ວ. ມັນຫອມເນາະ. ໂດຍ ຂົ້ວໝາກເຜັດ ຄັນບໍ່ຂົ້ວມັນລົດຊາດມັນບໍ່ໄດ້ປານໃດ. ອັນໃຫ້ພວກນັ້ນແມ່ຍິງນັ້ນຂົ້ວ. ເອື້ອຍມີໝໍ້ບໍ່? ໝໍ້ໃຫຍ່. ບໍ່ ໝໍ້ນ້ອຍກໍໄດ້ ເຮົາຊິໃຫ້ຂົ້ວເຜັດໃຫ້ເຮົາແດ່ໜ້ອຍໜຶ່ງ. ເພິ່ນບໍ່ໄດ້ຂົ້ວ ເພິ່ນຕຳເລີຍ. ອັນດຽວກັນເຮົາອະ. ບໍ່ແມ່ນ ນີ້ເຂົາຂົ້ວເລີຍ ອັນນີ້ຍັງ. ຄືກັນ ໂຕນີ້ຂົ້ວນະ ເຈົ້າຂົ້ວໃສ່ໄຟແລ້ວບໍ່? ເພິ່ນວ່າເພິ່ນຂົ້ວແລ້ວ ແກະເບິ່ງຢູ່ວ່າ ຂໍອະນຸຍາດແກະເບິ່ງໜ້ອຍ. ເພິ່ນວ່າເພິ່ນຂົ້ວແລ້ວແມ່ນບໍ່ບຸນີ້ ມັນຄືສີເກົ່າຢູ່. ຂົ້ວແລ້ວບໍ່ເຈົ້າວ່າເນາະ. ໂດຍ ລ້າງມາເລີຍພໍ່ໄກ່. ລ້າງແລ້ວ. ໂດຍ. ລ້າງມາແຕ່ນ້ຳເລີຍ ນີ້ເຂົາໃສ່ບູນເລີຍ. ໂດຍ ໂດຍ ໂດຍ. ອອກແຕ່ບູນ. ໄປພຸ້ນແລ້ວ. ໂດຍ ມີແຕ່ວ່າເຮົາມາປຸງ ໃຫ້ບ່າວລາວຊອຍແລ້ວກ່ອນກໍໄດ້ເນາະ. ໂດຍ ໂດຍ ໂດຍ. ອ່ະ ເນາະ ສຳລັບຄລິບນີ້ກໍຂໍອະນຸຍາດຈົບກ່ອນ. ໂອເຄ ພີ່ນ້ອງເນາະ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ມີແຕ່ດີກັນມາເລື້ອຍໆ.